ສະບາຍດີພີ່ນ້ອງ ສະບາຍດີ ຢູ່ກັບສາລີອີກຄລິບໜຶ່ງ. ທາງຫຼັງນີ້ລົດບັນທຸກເຄື່ອງສຽງ ເປີດຄລິບໃນຈຸດນີ້ ກຳລັງຊິເດີນທາງໄປງານແຕ່ງງານກິນດອງອີກຈຸດໜຶ່ງ ບ້ານກອງຫີນ ບ້ານທີ່ມີຄລິບຫຼັງຄລິບໜຶ່ງທີ່ສາລີຖ່າຍ ໜ້າຈະສາມສີ່ມື້ຫຼັງໆທີ່ຜ່ານມາພີ່ນ້ອງ ໄປຖ່າຍທຳອີກຄັ້ງໜຶ່ງ. ບັດນີ້ເກັບພາບ ອັນນີ້ກຳລັງຊິເດີນທາງ ໝູ່ຄູ່ທີມງານຍັງກິນເຂົ້າກິນນ້ຳ ສາລີເດີນທາງກ່ອນ ບ້ານກອງຫີນ ບໍ່ຫ່າງຈາກຈຸດນີ້. ໄປພີ່ນ້ອງ ຕັດພາບຢູ່ພຸ້ນແຫຼະ ເກັບພາບຕໍ່ເນື່ອງ. ອັນນີ້ລົດເຄື່ອງສຽງ ສາລີອອກໄປກ່ອນ ບັດນີ້ເດີນທາງກ່ອນ ຊິເກັບພາບໃຫ້ພີ່ນ້ອງໄດ້ເຫັນ. ດຽວກໍຊິເຄື່ອງສຽງມານຳຫຼັງພີ່ນ້ອງ. ໄປ ຕັດພາບບ້ານກອງຫີນ ຕັດພາບມາຈຸດນີ້ອີກຄັ້ງໜຶ່ງ. ນີ້ຄືໝູ່ບ້ານທີ່ມີງານແຕ່ງໃນມື້ນີ້ຫັ້ນແຫຼະພີ່ນ້ອງ. ມາຮອດມາເຖິງແລ້ວ ແຕ່ຍັງບໍ່ຮອດເຮືອນງານແຕ່ງເທື່ອ ຍັງຢູ່ໃນຂັ້ນຕອນຊິເຂົ້າໄປໃນເຮືອນເຈົ້າພາບຝ່າຍຍິງຫັ້ນແຫຼະ. ໝູ່ບ້ານກອງຫີນ ພີ່ນ້ອງ ຢ້ຳອີກຄັ້ງໜຶ່ງ ໃຫ້ FC ໄດ້ເຂົ້າໃຈນຳກັນ. ບ້ານກອງຫີນຢູ່ທີ່ເຂດເມືອງເຊໂປນ ຢູ່ທີ່ແຂວງສະຫວັນນະເຂດ ໃນຈຸດນີ້. ບ້ານກອງຫີນ ເມືອງເຊໂປນ ແຂວງສະຫວັນນະເຂດ. ເຈົ້າບ່າວຢູ່ທີ່ບ້ານອາປອກ ນາພູເຫຼັກ ໃຫ້ພີ່ນ້ອງເຂົ້າໃຈນຳກັນ ອີກໜຶ່ງຄລິບ. ໂອ້ ເຮືອນເຈົ້າສາວຢູ່ຝັ່ງພຸ້ນ ພີ່ນ້ອງ ພຸ້ນ ແຈພຸ້ນ ເຫັນແລ້ວບັດນີ້. ຊິເຂົ້າໄປເຮືອນເຈົ້າສາວ ເຈົ້າພາບຝ່າຍຍິງ. ຮອດແລ້ວ ບັດນີ້ຮອດເຮືອນງານແຕ່ງແລ້ວ. ທາງໜ້ານີ້ແຫຼະພີ່ນ້ອງ ເຮືອນງານແຕ່ງ ງານກິນດອງ ບ້ານກອງຫີນ. ນີ້ພີ່ນ້ອງ ເອົາ ຮອດແລ້ວບັດນີ້. ເຂົ້າມາຮອດເຮືອນເຈົ້າພາບແລ້ວ ສາລີຍ່າງອ້ອມນຳທາງຫຼັງ ພີ່ນ້ອງ ມາເບິ່ງທາງເຮືອນຄົວກ່ອນນີ້. ອັນນີ້ນີ້ເພິ່ນໜ້າຈະເຮັດວຽກຫຼາຍຢ່າງຫຼາຍແນວນີ້ນະ ໃນຈຸດນີ້ໜ້າຈະແລ້ວແລ້ວບໍ. ເຈົ້າບ່າວນີ້ຢູ່ທີ່ບ້ານອາປອກ ນາພູເຫຼັກ ເຂດບ້ານສາລີໃນຄລິບຫຼັງນະພີ່ນ້ອງນະ ສຳລັບບ້ານຂອງເຈົ້າບ່າວ. ອັນນີ້ເປັນບ່ອນເຮືອນຄົວທີ່ເພິ່ນເຮັດຢູ່ເຮັດກິນຂຶ້ນມາ. ຖ້າວ່າມີງານແຕ່ງ ມີສັດໃຫຍ່ ເຂົາຈະເຮັດຢູ່ເຮັດກິນໃນຈຸດນີ້ແຫຼະ ບ່ອນແຕ່ງຢູ່ຄົວກິນນັ້ນແຫຼະພີ່ນ້ອງ. ນີ້ທີ່ເພິ່ນສ້າງ ນີ້ບ່ອນດັງໄຟ. ໂອ້ ພີ່ນ້ອງ ມື້ແລງ ອັນນີ້ແມ່ນຫຍັງນໍ ນີ້ເພິ່ນເຮັດອີ່ຫຍັງອັນນີ້ບາດນີ້? ແປກໆ ແລ້ວບາດນີ້ ບໍ່ຮູ້ວ່າເຂົາຮ້ອງອີ່ຫຍັງອັນນີ້ນະ ສາລີບໍ່ຄ່ອຍເຫັນເດ້. ບ່ອນເຜົາງົວບໍ ໜ້າຈະປະມານນັ້ນແຫຼະພີ່ນ້ອງ ບໍ່ແນ່ໃຈຄືກັນ. ນີ້ແຫຼະ ຈຸດເຮືອນເຈົ້າພາບຝ່າຍຍິງ. ເຮືອນຫຼັງນີ້ນີ້ ເມື່ອຊ່ວງປີກາຍນະ ສາລີເຄີຍມາເປີດເຄື່ອງສຽງໄດ໋ ສຳລັບເຮືອນຫຼັງນີ້. ມາໃນປີນີ້ກໍອີກຄັ້ງໜຶ່ງ ລູກສາວເພິ່ນໜ້າຈະຫຼາຍຄົນນີ້ເດ້ ທີມງານນ້ອງໆ ແມ່ຄົວ ຜູ້ສາວໃນໝູ່ບ້ານກອງຫີນ. ເອົ້າ ຍັງລອຍ ກຽມແລ້ວມື້ແລງພີ່ນ້ອງ ບາດນີ້. ແລ້ວກໍຝັ່ງຕູ້ຝັ່ງເຕັນ ບາດນີ້ຝັ່ງນີ້ ຝັ່ງທີມງານເຈົ້າບ່າວທາງນີ້ແຫຼະ. ມື້ແລງໜ້າຈະຕັ້ງທາງໜ້ານີ້ແຫຼະ ສຳລັບຕູ້ເຄື່ອງສຽງພີ່ນ້ອງ. ອັນນີ້ທີມງານເຈົ້າບ່າວ ສຳລັບຈຸດນີ້ ນີ້ ອັນນີ້ເປັນບ່ອນນ້ຳ ທີ່ເພິ່ນເຮັດຢູ່ເຮັດກິນ ນ້ຳໃຊ້ນ້ຳກິນຕ່າງໆ ເພິ່ນໄປເອົານ້ຳມາແຕ່ອັນນັ້ນນະພີ່ນ້ອງນະ. ນີ້ໃສ່ກະປູໃສ່ຖັງດ້ວຍລົດອີຕອກອີແຕນຄັນນີ້. ເອົາ ພະຍາຍາມເກັບພາບຕົວໜຶ່ງຕອນເຄື່ອງສຽງມາພີ່ນ້ອງ. ນີ້ຄືບັນຍາກາດໂດຍລອບໃນເວລາປະມານ 1 ໂມງຕອນນີ້. ທອງມິວສິກມາແລ້ວ ກຳລັງຢູ່ໃນຂັ້ນຕອນຖອຍຈຸດສະຖານທີ່ຕັ້ງ. ນີ້ແຫຼະ ຊິຕັ້ງຈຸດນີ້ລະຕູ້ ບ່ອນຮອງພື້ນຕັ້ງຕູ້. ເຈີກັນອີກແລ້ວ. ເອົາ ບາດນີ້ເອົາລົງເຄື່ອງສຽງກ່ອນພີ່ນ້ອງ ແລ້ວຈັ່ງຊິເກັບພາບ ແລະ ຖ່າຍທຳຕໍ່ເນື່ອງບາດນີ້ ໃນຈຸດນີ້. ນີ້ເຈົ້າພາບເອົາອອກອາຫານໃຫ້ກິນບາດນີ້ ອາຫານ ຫຼັງຈາກທີ່ພວກເຮົາຕໍ່ເຄື່ອງສຽງແລ້ວນີ້ ນີ້ເດ້ອາຫານ. ເອົາ ໂອເຄ ໂດຍ ຕ້ອນຮັບ. ນີ້ເດ້ ປ່ອຍສັນຍານເລີຍ ສຽງທາງນີ້. ເປີດເຄື່ອງແລ້ວບາດນີ້ ເປີດໄຟ ເປີດເຄື່ອງ. ຊິໄດ້ປ່ອຍສັນຍານສຽງໃນເວລາໜ້າຈະຢູ່ໃນ 3-4 ໂມງແລ້ວ ຕອນນີ້ 5 ໂມງແລ້ວ ເລີ່ມມືດເລີ່ມຄ່ຳແລ້ວບາດນີ້. ຕັດພາບມາອີກຄັ້ງໜຶ່ງ ເຄື່ອງສຽງບາດນີ້ ຂັ້ນຕອນແຕ່ລະຢ່າງແຕ່ລະຈຸດ ຄ້າຍກັບງານອື່ນນັ້ນແຫຼະພີ່ນ້ອງເນາະ ກໍຖືວ່າໄດ້ຕັ້ງເຄື່ອງສຽງ ໄດ້ຕິດຕັ້ງໄຟຕ່າງໆ ປະດັບປະດາໜ້າເວທີ ມື້ແລງກໍຈະໄດ້ເປີດໄຟພວກນີ້ລະນີ້ ນີ້ລະນີ້ ດອກໄຟດອກປຸ່ມຕ່າງໆ ອັນນີ້ ປະດັບປະດາໃນໜ້າເວທີກໍຖືວ່າແລ້ວແລ້ວເດ້ ມີແຕ່ຊິປ່ອຍສັນຍານສຽງ ແລະ ຍັງຊິຕໍ່ເຄື່ອງໜ້ອຍໜຶ່ງ ເຄື່ອງປຸງ ໄຟກໍດຶງໄປພຸ້ນ ຮອດພຸ້ນ ເຮືອນຫຼັງນັ້ນ ຍາວໆເລີຍ ເກືອບ 50 ແມັດນະ ດຶງໄປ ໃນເຮືອນເຈົ້າພາບໃນໄຟບໍ່ແມ່ນສາຍໃຫຍ່ ນີ້ເດ້ ບັນຍາກາດໂດຍລວມກໍປະມານນີ້ແຫຼະນີ້. ແຂກຄົນໃນມື້ແລງຫັ້ນນະຈັ່ງມາຫຼາຍພີ່ນ້ອງ ມື້ແລງຈັ່ງມາຫຼາຍ. ອັນນີ້ທາງອ້າຍໆເພິ່ນໄດ້ທຳອາຫານ ໄດ້ກຽມອາຫານ ກໍຄືມີໝູມີໄກ່ ໝູສອງໂຕ ແລະ ໄກ່ 12 ໂຕເນາະ ຮີດຄອງປະເພນີຂອງຄົນຊົນເຜົ່ານະ ຖ້າວ່າມີການແຕ່ງງານເກີດຂຶ້ນ ຫຼືວ່າງານກິນດອງນະ ທາງເຂີຍຕ້ອງເອົາໄກ່ເອົາໝູມາໃຫ້ທາງເຈົ້າພາບຝ່າຍຍິງ ນີ້ເດ້. ສາລີຈະບໍ່ສາມາດຈະເຂົ້າໄປຖ່າຍທຳໃກ້ໆໄດ້ ເນື່ອງຈາກວ່າພາບ ຢ້ານຄລິບໂດນຕິດເລື່ອງຫັ້ນເດ້ ໄກ່ພີ່ນ້ອງເນາະ. ໃຫ້ເຫັນປະມານນີ້ລະ ເພິ່ນກຳລັງຊິໄປເອົານ້ຳເດ້ກະພຸຍ ນີ້ແຫຼະບັນຍາກາດບາດນີ້ ໂຕະຕັ້ງສາມຊຸດເຕັນ ທີມງານລົດຈອດທາງພຸ້ນ ເຄື່ອງສຽງກໍພ້ອມແລ້ວບາດນີ້ ນີ້ ຊິຣີວິວເຄື່ອງສຽງໃຫ້ພີ່ນ້ອງໄດ້ຊົມນຳກັນ ບາງທ່ານກໍເຄີຍເຫັນແລ້ວ ສຳລັບວົງນີ້ ການຕໍ່ການພ່ວງແນວໃດນີ້ເດ້ ແບບນີ້ນີ້ ເຂົ້າໄປທີ່ແອ້ມຂ້າງໜຶ່ງນີ້ເດ້ ພ່ວງກໍພ່ວງລັກສະນະນີ້ ບໍ່ໄດ້ພ່ວງອອກຈາກໜ່ວຍຕູ້ ກໍຄືພ່ວງເຊັ່ນ ພ່ວງກັນຢູ່ນອກເລີຍ ມີແຕ່ໜ່ວຍນີ້ໜ່ວຍດຽວທີ່ພ່ວງກັນລັກສະນະນີ້ ນີ້ ເພາະວ່າໜ່ວຍນີ້ນີ້ບໍ່ໄດ້ຕໍ່ມາ ແລ້ວກໍເລີຍພ່ວງເອົາແບບນີ້ ກໍຖືວ່າຂ້າງນີ້ນີ້ ເສັ້ນນີ້ນີ້ໃສ່ຢູ່ສາມດອກນະ ສຳລັບເສັ້ນນີ້ ນີ້ ການພ່ວງແບບນີ້ ອັນນີ້ໃສ່ສຽງກາງ ສຽງກາງກໍພ່ວງເອົາແບບນີ້ລະ ແຫຼມ ຕົວນີ້ແຫຼມ ສຽງກາງນີ້ພ່ວງເອົາແບບນີ້ເລີຍ ເສັ້ນນີ້ກໍຄືກັນນີ້ ໜ່ວຍໜຶ່ງນີ້ມີຢູ່ແຫຼມໜຶ່ງ ກາງສອງນະ ສຳລັບສຽງກາງ ລະບົບສາມທາງນະພີ່ນ້ອງ ຫຼິ້ນກັນນີ້ ນີ້ເດ້ທາງໜ້ານີ້ ແຫຼມ ເບື້ອງນີ້ສີ່ ເບື້ອງນີ້ສອງ ແລະເບື້ອງນັ້ນສອງ ແລະເບື້ອງກາງນີ້ສີ່ ນີ້ແຫຼະ ແຫຼມທັງໝົດສີ່ ສີ່ ແປດດອກ ສຳລັບສຽງແຫຼມ ສຽງກາງແປດດອກ ດອກ 12 ເບສຊັ້ນເທິງຫ້າ ຊັ້ນລຸ່ມສີ່ ໃຫ້ພີ່ນ້ອງໄດ້ເຂົ້າໃຈນຳກັນ ມີໂຄງປ້ຳສາມດອກ ສຳລັບຊັ້ນລຸ່ມ ຕູ້ແຜ່ນດິນໄຫວ ຕູ້ເບສ ທາງເທິງນີ້ກໍມີຫຼາຍໆລຸ້ນນະ ອັນນີ້ ຍີ່ຫໍ້ລຳໂພງມີສະຫຼັບປັບປ່ຽນກັນໄປຫຼາຍລຸ້ນ ໂຕນີ້ 1200 ວັດ ວ່າ 5 1500 ວັດໂຕນີ້ນະ ສຳລັບແຈນີ້ 5 ໂຕນີ້ ເປັນດອກຍີ່ຫໍ້ຈີນພີ່ນ້ອງ ຍີ່ຫໍ້ຈີນນີ້ ຝັ່ງນີ້ກໍຄືກັນ ຍີ່ຫໍ້ຈີນ ມີຄາເນ ມີ PR ຊາເລນເຈີ ຫຼາຍລຸ້ນ ປະສົມປະສານໃນສູດຕູ້ວົງນີ້. ຝັ່ງເຄື່ອງປຸງກໍນີ້ແຫຼະພີ່ນ້ອງ ນີ້ເດ້ ໂອ້ ຝາພຸ້ນເພິ່ນເອົາໄປຕູ້ແລ້ວນະ ຕູ້ນ້ອຍໆເພິ່ນເປີດ ນີ້ ທາງນີ້ ໂຕນີ້ແກກາງ ຄັບກາງນີ້ ຄັບກາງ ໂຕນີ້ຄັບເບສ ຕໍ່ເອົາຢູ່ນີ້ເດ້. ຕໍ່ເອົາຢູ່ນີ້ເບສນະ ບໍ່ໄດ້ຕໍ່ອັນລະບົບອັນນີ້ເດ້ ລະບົບສະປີຄອນ ສະປີຄອນສ່ວນຫຼາຍໃຊ້ງານບໍ່ຢາກທົນ ຄັນອອກງານຈິງຈັງແລ້ວມັນຢາກພັງເພໄວກວ່າ. ຊຸດເກົ່ານີ້ເດ້ ມິກເຊີ ແລ້ວກໍມີ ອີຄິວ ມີຄອດສາມທາງ ຊຸດເກົ່າທັງໝົດ. ຕໍ່ສາຍໄຟຢູ່. ນີ້ແຫຼະ Power Amp ບາດນີ້. ເອົາ ເກັບພາບຕໍ່ເນື່ອງ ບັນຍາກາດຕໍ່ເນື່ອງບາດນີ້. ຂັ້ນຕອນຫຼາຍໆຈຸດໄປນຳ ສຳລັບຈຸດນີ້ ຊິເກັບພາບຕໍ່ເນື່ອງພີ່ນ້ອງບາດນີ້. ດ້ວຍພີ່ນ້ອງເນາະ ຂອບໃຈຫຼາຍໆ ພີ່ນ້ອງເນາະ. ເຈົ້າ ເຈົ້າ ເອົາ ເຊີນໆ ທາງຫົວໜ້າ ປກສ ເດີ ປະກາດກົດລະບຽບກ່ອນວ່າຊັ້ນເນາະ. ແນວໃດເພິ່ນວ່າການກິນເຫຼົ້າເມົາສຸລາເນາະ ເຮັດແນວໃດມັນຊິມ່ວນຊິຊື່ນ ມັນຄືສອດແຈ້ງວ່າຊັ້ນເນາະ. ກຳລັງຊິຜູກແຂນໃນຈຸດນີ້ພີ່ນ້ອງ ບາດນີ້ໃນເວລາໜ້າຈະຢູ່ໃນ 8 ໂມງແລ້ວ. ເຊີນໆ ທາງຍາອ້າຍທອງຄູນວ່າຊັ້ນເນາະ ທາງຫົວໜ້າຕຽມຕົວເປັນທີ່ຮຽບຮ້ອຍແລ້ວຫຼືຍັງວ່າຊັ້ນເນາະ. ຈັ່ງໃດກໍກະກຽມກັນໄວ້ເດີ ທັງເຈົ້າບ່າວເຈົ້າສາວເດີ ໄວ້ເປັນການຊັກຊ້າເສຍເວລາເນາະ. ທາງພາຂວັນເພິ່ນກໍຍໍມາແລ້ວວ່າຊັ້ນ. ທາງໄທເຄີຍກໍຊິເດີນທາງມາຈາກທາງບ້ານນາພູເຫຼັກແມ່ນບໍ່? ແມ່ນ. ໂອ້ ເຈີກັນອີກເນາະ. ເຈົ້າ. ມື້ນັ້ນກໍໄປຮັບໃຊ້ທາງພີ່ນ້ອງທາງບ້ານນາພູເຫຼັກໄດ໋ ຕາໂຄສົກເອີຍ. ແມ່ນ. ຜູ້ບ່າວບ້ານວັງກຸງພີ່ນ້ອງເອີຍ. ໂອ້ຍ ກໍຈະເລີ່ມທຳຂ່າວ ທຳຂ່າວເດີ ຜູ້ສາວບ້ານລະອໍເດີ. ເຈົ້າ ເຈົ້າ. ໄປທຳຂ່າວມາໃຫ້ອີຕາກັນເດີ ບາດເຊີນ ເຊີນມາຮ່ວມມັດຂໍ້ມັດແຂນ. ບັນຍາກາດໜ້າເວທີກຳລັງຜູກແຂນ ເຈົ້າສາວເຈົ້າບ່າວຊິລົງມາໃນຈຸດນີ້ພີ່ນ້ອງເນາະ. ພິທີຊາວບ້ານສາລີເຫັນມາຫຼາຍໆໝູ່ບ້ານນະ ເຂົາຜູກແຂນໃນຕອນກາງຄືນໃນເວລາປະມານ 7 ຫຼື 8 ໂມງ. ສ່ວນຫຼາຍສາລີເຫັນມາຫຼາຍໝູ່ບ້ານ. ເອື້ອຍໆກຸ່ມນີ້ກໍກຽມນັ່ງເບິ່ງເດີບາດນີ້. ຂະນະທີ່ຝັ່ງນີ້ຄຶກຄື້ນຢູ່ ຂາຍຈາມຂາຍປີ້ງຕ່າງໆ ໃນຊຸດຄ້າຂາຍໃນເວລາປະມານນີ້. ທັງໝູ່ເຈົ້າບ່າວ ແລະ ເຈົ້າສາວ ພີ່ນ້ອງເອີຍເນາະ. ເຈົ້າສາວກໍມາຮຽບຮ້ອຍ ເຈົ້າບ່າວກໍມາຮຽບຮ້ອຍແລ້ວ ສູ່ພາຂວັນ. ນີ້ແຫຼະ. ເຈົ້າ ເຈົ້າ ກະຢ່າລືມໂທຫາເບີທີ່ໂຄສົກ. ເຈົ້າຫາຍັງນີ້ຫັ້ນ ໄປຢູ່ທຸກທີ່ເດີ. ຄຸນຂອງຫາໄປຢູ່ໄປ ຍັງບໍ່ຂາດຫາຂອບໃຈແລ້ວ ຄຸນວ່າເນາະ. ເຈົ້າ ຂໍປະຊາສຳພັນອີກຄັ້ງໜຶ່ງເນາະ ພີ່ນ້ອງເນາະ. ບໍ່ ຜູ້ໃດທາງເຈົ້າພາບເດີ ວ່າຊັ້ນເດີ. ເອົາມາກໍຊວນແມ່ ສຽງລົມກັນເສີກ່ອນໄປນີ້. ເຈົ້າ ລົດສົ່ງຮັກ ພໍ່ຍິ້ມວຽງແກ້ວ ເປີດໃຫ້ເຈົ້າບ່າວເຈົ້າສາວກ່ອນ ເພງຕົວນີ້ກ່ອນເນາະ. ເຈົ້າ ເພງທີສອງ ເພິ່ນຂໍມາເອົາ ຢ່າໃສ່ເຄິນຫຼາຍນະ ຖ້າຈະຂໍສະເໜີ ຕອບໃຫ້ເປັນທີສອງເລີຍຈັກໜ້ອຍ ຢ່າໃສ່. ຮອບທີສອງ ກຽມເຂົ້າໄປເດີ ກຽມເຂົ້າໄປເດີ. ແມ່ນ້ອງອໍ ແລະກະຂໍມາທາງຍາເອື້ອຍແມ່ອາວບຸນ. ເຈົ້າ. ມີຢູ່ສອງ ມາຮອດແລ້ວບໍ່? ມາຮອດແລ້ວ. ວ້າຍ ມື້ນີ້ນີ້ມອບໃຫ້ທາງຄະນະຍາອ້າຍພໍ່ອາເຫຼືອງເຮົາເດີ ແລະກະມອບໃຫ້ທາງຍາອ້າຍພໍ່ຈິວ ແລະກະຈັດໃຫ້ທາງ ຖ້າເພິ່ນຂໍມານີ້ ຈັດໃຫ້ ເພິ່ນຂໍມາທາງຍາອ້າຍພໍ່ອາວບຸນ ແລະກະຂໍມາທາງຍາອ້າຍພໍ່ນ້ອງອໍເຮົານີ້. ສັນເສີນເດີ ທາງຍາອ້າຍພໍ່ນ້ອງອໍ ແລະກະມອບໃຫ້ທາງຍາອ້າຍພໍ່ອາວບຸນເດີ ແລະກະຂໍມາໃຫ້ທາງຍາອ້າຍພໍ່ອາເຫຼືອງ. 5 ໂມງ 41 ນາທີແລ້ວຕອນນີ້. ຕອນເຊົ້າຝັງເຮືອນຄົວ. ເອົ້າ ພີ່ນ້ອງ ພາບບັນຍາກາດຕອນເຊົ້ານີ້ແຫຼະ. ມື້ຄືນກະເຂົ້າພອນເຂົ້າລິນໃນຈຸດນີ້ລະພີ່ນ້ອງເນາະ. ຕອນເຊົ້າກະຄົນນີ້ຍັງບໍ່ທັນມາ ເວລາ 6 ໂມງນະພີ່ນ້ອງ ຕອນນີ້ນະ. ດຽວສາລີຊິຍ່າງໄປສະຖານທີ່ອັນແມ່ຄົວ ມື້ເຊົ້ານີ້ແຕ່ເຊົ້າໆກໍຖ່າຍໃຫ້ເຫັນແລ້ວ. ມອດເຄື່ອງສຽງໜ້ອຍໜຶ່ງ ແລ້ວສາລີກໍເກັບພາບມາໃຫ້ພີ່ນ້ອງໄດ້ເຫັນ ຂັ້ນຕອນໃນຕອນເຊົ້າ. ຊຸນລະມຸນເດ້ ວຽກຫຼາຍໆຢ່າງ ໜ້າຈະເຮັດຢູ່ເຮັດກິນ ໜຶ້ງເຂົ້າ ໜຶ້ງອັນນັ້ນຫຼາຍໆຢ່າງ ຕາມທີ່ສາລີເຄີຍເຫັນມາຫຼາຍໝູ່ບ້ານນະ. ຕ້ອງໄດ້ກຽມອາຫານ ທັງສອງຝັ່ງສອງຝ່າຍກໍຊິໄດ້ກິນເຂົ້າກິນນ້ຳ ແລ້ວພາກັນໄປສົ່ງເຈົ້າສາວ. ສົ່ງເຈົ້າສາວກໍຄື ເຈົ້າສາວນະຕ້ອງເມືອເຮືອນຂອງເຈົ້າບ່າວ ໄປໃຊ້ຊີວິດຢູ່ທີ່ເຮືອນຂອງເຈົ້າບ່າວ. ທຸກໆງານແຕ່ງທີ່ສາລີໄປຮັບໃຊ້ເຄື່ອງສຽງ ຫຼືໄປເປີດເຄື່ອງສຽງແຕ່ລະໝູ່ບ້ານຂອງຄົນຊົນເຜົ່າບຣູໃນເຂດຊົນເຜົ່າມົ້ງກອງນີ້ ສາລີເຄີຍເຫັນມາຫຼາຍໝູ່ບ້ານທີ່ເຮັດກັນແບບນັ້ນ. ເຈົ້າສາວຕ້ອງໄປຢູ່ເຮືອນຂອງເຈົ້າບ່າວ. ນີ້ແຫຼະພີ່ນ້ອງ ພາບບັນຍາກາດໃນຈຸດນີ້ ເຮັດຢູ່ເຮັດກິນຫຼາຍໆຢ່າງນະພີ່ນ້ອງນະ. ວຽກຜູ້ຝັ່ງພຸ້ນກໍອ້າຍໆເພິ່ນຈຸດສະຖານທີ່ ຄົວສັດໃຫຍ່ ຢ່າງເຊັ່ນຄວາຍ. ພາບບັນຍາກາດນີ້ເດ້ ເຮັດຢູ່ເຮັດກິນອາຫານຫຼາຍໆຢ່າງ ພີ່ນ້ອງ ຫຼາຍສ່ວນ. ສາລີກໍຊິເກັບພາບເທົ່າທີ່ຖ່າຍທຳໄດ້ ບາງຈຸດບາງສ່ວນບາງຕອນ ແຕ່ວ່າທີ່ແນ່ໆນີ້ ມື້ນີ້ສາລີຊິຕາມໄປເຮືອນຂອງເຈົ້າບ່າວພ້ອມ. ຫຼັງຈາກທີ່ເຂົາດຳເນີນການໃນຈຸດນີ້ ຜູກແຂນຕອນເຊົ້າແລ້ວ ສົ່ງເຈົ້າສາວ ຂັ້ນຕອນແບບໃດ ທາງພຸ້ນເຂົາເຮັດແບບໃດແດ່. ສາລີມີຄ່າວໆວ່າເຄື່ອງສຽງຊິເປີດສຳລັບທາງເຮືອນຂອງເຈົ້າບ່າວເດ້. ວົງອີກທີມງານໜຶ່ງທີ່ບໍ່ຫ່າງຈາກບ້ານສາລີ ໝູ່ເພື່ອນສາລີອີກຄົນໜຶ່ງ ວົງໂຕຂອງເພິ່ນຊື່ໃໝ່ ສູດບີວີທັງໝົດແປດດອກ ພີ່ນ້ອງ. ດຽວຮັບຊົມນຳກັນ ຖ້າວ່າສາລີຖ່າຍທຳໄດ້ ຊິເກັບພາບທາງເຮືອນເຈົ້າບ່າວໄປນຳ. ບ້ານອາປອກ ຈັດສັນນາພູເຫຼັກ ສຳລັບບ້ານຈຸດນັ້ນຂອງບ້ານເຈົ້າບ່າວ. ເອົາ ບັດນີ້ ນີ້ແຫຼະຕອນເຊົ້າເຄື່ອງສຽງ ຮອດເວລາຜູກແຂນພີ່ນ້ອງຕອນນີ້. ນີ້ເອື້ອຍເພິ່ນກຳລັງຈ່າຍສາຍ ອັນ ສາຍໄຟຜູກແຂນຢູ່ ຜູກຢູ່ເນາະເອື້ອຍເນາະ ເທິງເຮືອນຕອນນີ້ເນາະ. ໂດຍ ໂດຍ ເອົາ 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 ເຂົາຜູກຢູ່. ຮອດເວລາສົ່ງເຈົ້າສາວພີ່ນ້ອງ ຕອນນີ້ເຂົາຜູກແຂນໃນເທິງເຮືອນນະ ສາລີບໍ່ໄດ້ຂຶ້ນໄປຖ່າຍທຳນະ. ອັນນີ້ລົດກຳລັງຊິ ເອົາ ເດີ ກຳລັງຊິຢູ່ຂັ້ນຕອນສົ່ງເຈົ້າສາວໄປທີ່ບ້ານເຈົ້າບ່າວພີ່ນ້ອງບັດນີ້. ເບິ່ງນຳກັນຕອນນີ້ວ່າເຂົາຊິອອກພອນບໍ່ ຫຼືວ່າຈັ່ງໃດນີ້ ລຸ້ນນຳກັນ. ເອົາຄ່ອຍໆລົງເດີ. ເຈົ້າສາວກຳລັງລົງມາບັດນີ້. ພ້ອມດ້ວຍພໍ່ລາມນີ້ຢູ່ໃສເນາະ ພໍ່ລາມນີ້? ໃສພໍ່ລາມນີ້? ພໍ່ລາມເອີຍ ຈັດໃຫ້ເດີພໍ່ລາມນີ້ເດີ ພ້ອມກັບຜູ້ສາວເດີ. ນີ້ ມາແລ້ວບັດນີ້ ຜູ້ແຊຜູ້ສາວເຕັມອາຍະເລີຍບັດນີ້. ເອົາ ເຊີນ ເຊີນເດີ ຜູ້ບ່າວເຮົາຢູ່ໃສ? ເອົາ ເຊີນ ເຊີນ ມາກະຢ່າເອົາຢ່າໃຫ້ເນາະ. ແຊບອຍເກີນກະຢ່າ ອອກມາໃຫ້ໝົດເລີຍວ່າຊັ້ນ. ນີ້ ຮອບຕອນເຊົ້າບັນຍາກາດກະຊິຮ້ອນໆແດດໆແດ່ໜ້ອຍໜຶ່ງວ່າຊັ້ນ. ເກັບພາບໄວ້ທີ່ລະລຶກວ່າຊັ້ນ. ສະບາຍ ເອົາໄວ້ເບິ່ງຕອນ ເອົາສາມເພງກະໄດ້ ບັນເລງໃຫ້ເລີຍວ່າຊັ້ນ. ຈົບກັນໄປສອງເພງຊອດວ່າຊັ້ນ. ເອົາເພງທີສາມດີກວ່າ. ສະບາຍຕາ ສະບາຍນະ. ໄປແລ້ວບາດນີ້ ຂັ້ນຕອນສົ່ງເຈົ້າສາວ. ທາງເຈົ້າບ່າວນີ້ພີ່ນ້ອງ ນີ້ເດ້ ຕັດພາບມາຈຸດນີ້ບາດນີ້ ທາງເຈົ້າບ່າວ. ເນາະ ເນາະ ໜຶ່ງ ສອງ ສາມ ເນາະ ເນາະ ໂອ້ ສຽງແຫບ ສຽງແຫບ ໄປຕະຫຼອດວ່າຊັ້ນເນາະ. ທັງຍາເອື້ອຍເຮົາເນາະ ທັງແມ່ອາລົມວ່າຊັ້ນ ໂອ້ຍ ໜ້າຟ້າທາງ ແມ່ອາລົມບໍ່? ເຈົ້າ. ໂອ້ຍ ເພິ່ນວ່າອອກມາແຕ່ເຫິງ. ຊີເຮົາເດ້ ກໍເລີຍມານຳຢູ່ທາງບ້ານໂພເຫຼັກອີກວ່າຊັ້ນ ໄປ ອີກຕໍ່ໄປມື້ນີ້ຂໍມອບໃຫ້ທາງນ້ອງສາວກິບວ່າຊັ້ນເນາະ ເຈົ້າ ແລ້ວກໍຂໍໄປເພິ່ນຂໍມາທາງນ້ອງສາວມອນ ຂໍມາທາງນ້ອງສາວ ອອກມາແລ້ວສີ່ນ້ອງສາວ ໂອ້ຍ ມີຫຼາຍນ້ອງສາວໄດ໋ ຕາໂຄສົກເອີຍ ເຈົ້າ ລວມທັງໝົດເປັນ 10 ນ້ອງສາວ ໂອ້ຍ ເວົ້າເປັນຕາສາກແທ້ເວີຍ ເວົ້າກັນໄປ ອອກມາກັນຊະກ່ອນ ເພິ່ນຂໍເພງໄປຫຼັກສາວເດີທາງ ໄປຫຼັກ 35 ກໍໄດ້ ໂອ້ຍ ໄປຫຼັກສາວ ໄປຫຼັກສາວ ຈັດໃຫ້ແດ່. ຈັດໄປເດີ ສາວບ້ານກອງຫີນເດີ. ໂອເຄ. ເອື້ອຍໃຫຍ່ເຮົາອີກຄືເກົ່າເນາະ. ເຊີນເດີ ທາງແມ່ຄົວເຮົາເດີ ເອື້ອຍໃຫຍ່ເຮົາວ່າຊັ້ນ. ພີ່ນ້ອງ ສຽງກໍມັນແຫຼບໆແດ່ ແຕກໆແດ່ວ່າຊັ້ນ ມັນເປັນຫວັດແດ່ວ່າຊັ້ນເນາະ ພີ່ນ້ອງເນາະ. ເຈົ້າ ກໍຖືວ່າມື້ນີ້ກໍ ໂອເຄ ແມ່ ໂອ້ຍ ອັນນີ້ເປັນອາຫານທີ່ທາງເຂີຍເພິ່ນເອົາອອກໃຫ້ກິນໄດ໋ ກໍຈະມີຂົ້ວໄກ່ ຂົ້ວໝູ ນີ້ແຫຼະ ການສົ່ງເຈົ້າສາວ ສ່ວນຫຼາຍເຂົາຈະເຮັດໝູ ແລະ ໄກ່ ເພື່ອຕ້ອນຮັບ ອັນ ທາງຝ່າຍຍິງ ບາງເຮືອນກໍຈະເອົາງົວເອົານັ້ນມາກິນນະພີ່ນ້ອງນະ ແຕ່ວ່າໝູໄກ່ນີ້ຕ້ອງມີ. ທີມງານເຄື່ອງສຽງບັດນີ້ອອກພອນ ວົງນີ້ກັບວົງໝູ່ເພື່ອນສາລີຂອງມິວສິກ. ເອົາ ຫົວໜ້າເຕັກນິກເຮົາ ເລື່ອງສຽງ. ຜູ້ສາວບ້ານກອງຫີນ ວ່າຈັ່ງໃດກໍ ເຈົ້າສາວເຈົ້າບ່າວອອກພອນຕອນນີ້. ເອີ້ນຊື່ບໍ່? ເອີ້ນເນາະ ລາຍຊື່ບັດນີ້ ລືມແລ້ວເດ້ ຕາມໂຄສົກນີ້. ອອກພອນໃນຈຸດນີ້ ເພື່ອນເຈົ້າບ່າວ. ຊື່ແນວໃດນີ້? ເອົາຈັດໃຫ້ແດ່ເດີ. ອອກພອນ ທັງໝູ່ເຈົ້າບ່າວເຮົາ. ມີ ອອກມາແລ້ວບັດນີ້ ທີມງານເຈົ້າບ່າວບັດນີ້ ພ້ອມດ້ວຍເຈົ້າພາບໃຫຍ່ໃຈດີວ່າຊັ້ນ. ຢູ່ໝ່ອງໃດໃຈໃດ ທັງເຈົ້າພາບໃຫຍ່ໃຈດີນີ້. ຢ່າໃສ່ເຂີນຫຼາຍ ບໍ່ພາອອກໄປ. ຮອບເຈົ້າສາວເຈົ້າບ່າວ. ໄດ້ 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 ລໍຖ້າກ່ອນ. ໂອ້ຍ ເຂົາວ່າແມ່ໃຫຍ່ເຮົາບໍ່ໄຫວແລ້ວວ່າຊັ້ນ. ສອດແອວໄປຫາເດ້ວ່າຊັ້ນ. ສອດແອວໄປຫາ ມັນຈະບໍ່ໄດ້ງ່າຍດອກວ່າຊັ້ນເອີຍ ແອວອ່ອນໆນະ. ທີມງານເຄື່ອງສຽງອອກພ້ອມພີ່ນ້ອງຕອນນີ້ ອ້າຍໂຄສົກເພິ່ນຈວດແລ້ວທາງໜ້າເວທີ. ເອົາ ພີ່ນ້ອງ ຄລິບນີ້ທີ່ສາລີຖ່າຍທຳໃນຈຸດນີ້ກໍຄືງານແຕ່ງບ້ານກອງຫີນ ແລະມາຕໍ່ໃນເຮືອນເຈົ້າບ່າວບ້ານຈັດສັນນາພູເຫຼັກອາປອກ ພີ່ນ້ອງເນາະ ໃນຈຸດນັ້ນ ຈັດສັນອາປອກນາພູເຫຼັກ ໃນຈຸດນັ້ນທີ່ສາລີຖ່າຍທຳໃນຂັ້ນຕອນທີສອງ ໃນເຮືອນເຈົ້າບ່າວ ຖ່າຍທຳພໍປະມານນັ້ນ ໃຫ້ພີ່ນ້ອງໄດ້ເຫັນປະມານນັ້ນ ພີ່ນ້ອງເນາະ. ຄລິບນີ້ນີ້ ສາລີຊິຈົບຄລິບນີ້ ແລ້ວຊິຕໍ່ອີກຄລິບໜຶ່ງໃນເຂດບ້ານພະລອງ ພະລອງ ຊິເດີນທາງໄປພະລອງມື້ນີ້ ພີ່ນ້ອງເນາະ. ເຈີກັນໃນຄລິບທີສອງ ບາດນີ້ ບ້ານພະລອງ. ເອົາປະມານນີ້ ພີ່ນ້ອງ ຂອບຄຸນຫຼາຍໆ ເຈີກັນໃໝ່ໃນໂອກາດໜ້າ. ຂອບອົກຂອບໃຈທີ່ໄດ້ຊົມຕັ້ງແຕ່ຕົ້ນຈົນຮອດນາທີນີ້ ຊົ່ວໂມງນີ້ ພີ່ນ້ອງ. ພົບພໍ້ກັນໃໝ່ໂອກາດໜ້າ ຄລິບໜ້າ ບາດນີ້ ເຈີກັນໃນຄລິບຕໍ່ໄປ ພະລອງ.